ອາໂລ ອາໂລ ໜຶ່ງ ສອງ ສາມ ອາໂລ ອາໂລ ໜຶ່ງ ສອງ ສາມ ອາໂລ ໜຶ່ງ ສອງ ສາມ ອາໂລ ໜຶ່ງ ສອງ ສາມ. ຄຳຫຼ້າຢາກເປັນໂຄສົກວິທະຍຸຕັ້ງແຕ່ອາຍຸ 10 ປີ. ປັດຈຸບັນຄຳຫຼ້າໄດ້ດຳເນີນລາຍການເປັນຂອງຕົວເອງ ເຊິ່ງມີເນື້ອໃນເວົ້າກ່ຽວກັບບົດບາດຍິງຊາຍ ໄດ້ອອກອາກາດອາທິດລະສາມຄັ້ງ. ຄຳຫຼ້າພາກພູມໃຈຫຼາຍທີ່ສາມາດຊ່ວຍເຫຼືອຊຸມຊົນຂອງຕົວເອງໄດ້. ສະບາຍດີ, ນ້ອງເອງຊື່ວ່າຄຳຫຼ້າ, ອາຍຸ 27 ປີ, ເຊິ່ງມາຈາກບ້ານກຸງຕາຍຸນ, ເມືອງທ່າແຕງ, ແຂວງເຊກອງ. ຄວນຮັກສາແຫຼ່ງນ້ຳຫ້ວຍໜອງຄອງເຊ, ຢ່າຖິ້ມຂອງສົກກະປົກເນົ່າເໝັນລົງສາຍນ້ຳ. ຄຳຫຼ້າຈະເປັນໂຄສົກວິທະຍຸໄດ້ເປັນເວລາ 5 ປີແລ້ວ. ຄຳຫຼ້າເອງກໍຍັງຮູ້ສຶກຕື່ນເຕັ້ນທຸກເທື່ອກ່ອນຈະໄດ້ອອກອາກາດ. ນ້ອງ ແລະ ເພື່ອນຮ່ວມງານຮ່ວມກັນດຳເນີນລາຍການອອກອາກາດສູ່ຄົນໃນເມືອງທ່າແຕງຈຳນວນ 35,000 ຄົນໄດ້ຮັບຟັງລາຍການທີ່ນ້ອງໄດ້ຈັດໄປ. ຫົວຂໍ້ທີ່ເອົາມານຳສະເໜີໃນລາຍການໄດ້ແກ່ລາຍການກະສິກຳ, ສຸຂະພາບ, ກົດໝາຍ, ບົດບາດຍິງຊາຍ ແລະ ສາລະບັນເທີງ ພ້ອມທັງຂ່າວທ້ອງຖິ່ນຕ່າງໆ. ສະຖານີຂອງພວກເຮົານຳໃຊ້ສາມພາສາໃນການອອກອາກາດ ຄື ຍຸລຸ, ຕາໂອ້ຍ ແລະ ລາວ. ຜົນງານຂອງວັນມ່ວນຊື່ນກໍຜ່ານໄປແລ້ວ ທີ່ວ່າຈາກໃຈໂຄສົກ ຝາກໃຫ້ມີລາຍການຂອງພວກເຮົາທຸກໝ່ອງທຸກບ່ອນເດີ. ມື້ນີ້ນ້ອງຈະນຳສະເໜີລະຄອນຊີວິດທີ່ນ້ອງ ແລະ ເພື່ອນຮ່ວມງານໄດ້ຮ່ວມກັນຄົ້ນຄິດ ແລະ ຂຽນຂຶ້ນມາ, ເຊິ່ງຈະໃຫ້ຄວາມຮູ້ກ່ຽວກັບຄວາມສະເໝີພາບລະຫວ່າງຍິງ ແລະ ຊາຍພາຍໃນຄອບຄົວ. ທຸກມື້ນີ້ແມ່ຍິງຫັນມາຟັງວິທະຍຸຊຸມຊົນຫຼາຍຂຶ້ນ ແລະ ນ້ອງເອງກໍມີຄວາມສຸກຫຼາຍທີ່ໄດ້ເຫັນຊາວບ້ານນຳເອົາຄຳແນະນຳຂອງພວກເຮົາໄປປະຕິບັດຕົວຈິງ ຫຼັງຈາກທີ່ວ່າໄດ້ຮັບຟັງລາຍການຂອງພວກເຮົາ. ຍົກຕົວຢ່າງເຊັ່ນວ່າ, ປັດຈຸບັນພໍ່ແມ່ຜູ້ປົກຄອງມີຄວາມເຂົ້າໃຈເຖິງຜົນປະໂຫຍດທີ່ສົ່ງລູກສາວຂອງຕົນໄປເຂົ້າໂຮງຮຽນ ແລະ ແມ່ຍິງກໍພາກັນເຂົ້າໃຈເຖິງຜົນປະໂຫຍດຂອງການວາງແຜນຄອບຄົວ ແລະ ຮັບຮູ້ເຖິງທາງເລືອກຕ່າງໆຫຼາຍຂຶ້ນ. ການສຳພາດໂອ້ລົມນຳບັນດາຜູ້ຄົນໃນຊຸມຊົນເປັນໜຶ່ງໃນວິທີການຊອກຮູ້ຂໍ້ມູນຂອງຄຳຫຼ້າ ເພື່ອໃຫ້ເຂົ້າໃຈເຖິງບັນຫາ ແລະ ຂໍ້ກັງວົນຕ່າງໆຂອງພວກເຂົາ ແລະ ມັນກໍຍັງເປັນໂອກາດໃຫ້ຄຳຫຼ້າໄດ້ເຫັນເຖິງອິດທິພົນຂອງລາຍການຂອງຄຳຫຼ້າເອງອີກນຳ. ເຈົ້າມັກຟັງວິທະຍຸຊຸມຊົນບໍ່? ຟັງປະຈຳ. ລາຍການບົດບາດຍິງຊາຍແມ່ນໄດ້ຊ່ວຍແນວໃດທີ່ໃຫ້ດີຂຶ້ນກ່ຽວກັບເອື້ອຍນ້ອງແມ່ຍິງເຮົາໃນຊຸມຊົນ? ມີສິດມາຮ່ວມກອງປະຊຸມ ເຂົາເອີ້ນວ່າກອງປະຊຸມໃນໂທລະໂຄ່ງອັນຊຸມຊົນເຮົານີ້ແລ້ວ ກະໄດ້ຮ່ວມ ແມ່ຍິງເຮົາກະໄດ້ເວົ້າ ອັນບົດບາດຍິງຊາຍເຂົາອາເຕີນຫັ້ນນະ ປະກອບຄຳຄິດຄຳເຫັນ ປະກອບຄຳຄິດຄຳເຫັນ. ເປັນຫຍັງຈຶ່ງມັກຟັງ? ແມ່ສາວຟັງແລ້ວກໍມາເຫັນຄວາມງາມຄວາມດີ ແລ້ວມາບອກສອນລູກສອນຫຼານໃຫ້ໄດ້ຄືເພິ່ນວ່າຫາກ. ແມ່ສາວເຫັນມີການປ່ຽນແປງແນວໃດກ່ຽວກັບເອື້ອຍນ້ອງແມ່ຍິງເຮົາທີ່ວ່າໄດ້ຟັງແລ້ວ? ແມ່ນແຫຼະ ມັນກະຫຼຸດຜ່ອນສົມຄວນແຫຼະ ເລື່ອງໂຕນີ້ຫາກ. ເຂົາກໍບໍ່ໃຊ່ວ່າຊິເອົາເລີຍໆ ຫັ້ນນະ ເຂົາກໍຕ້ອງໄປປຶກສານຳແພດນຳໝໍ ໄດ້ຊິຫ່າງໆ ເພື່ອເຮົາຊິຜະລິດ. ຄັນໄດ້ລູກຖີ່ໆ ລະບໍ່ໄດ້ຜະລິດວຽກງານເດ້ ມັນຄາລູກ. ດຽວນີ້ຜູ້ຄົນໃນບ້ານຕ່າງກໍຊື່ນຊົມ ແລະ ມາຂໍຄຳແນະນຳຈາກຄຳຫຼ້າ. ຄຳຫຼ້າເອງຕ້ອງໄດ້ພັດທະນາຄວາມຮູ້ຂອງຕົວເອງໄປເລື້ອຍໆ ເພື່ອວ່າຈະໄດ້ສືບຕໍ່ພັດທະນາຄວາມຮູ້ຂອງພວກເຂົານຳ. ທຳອິດ ພໍ່ຂອງຄຳຫຼ້າບໍ່ຢາກໃຫ້ຄຳຫຼ້າໄປເປັນອາສາສະໝັກໂຄສົກວິທະຍຸ. ເງິນບຳລຸງອາສາສະໝັກແມ່ນພຽງພໍສຳລັບຄ່າເດີນທາງເທົ່ານັ້ນ ແລະ ນ້ອງເອງກໍບໍ່ໄດ້ເຮັດວຽກນີ້ເພື່ອເງິນ. ພໍ່ນ້ອງເພິ່ນບໍ່ເຂົ້າໃຈເຖິງຜົນປະໂຫຍດທີ່ນ້ອງຈະໄດ້ຮັບ ແລະ ກໍເປັນຫ່ວງວ່ານ້ອງບໍ່ສາມາດເຮັດໄດ້. ແຕ່ດຽວນີ້ເພິ່ນກໍໄດ້ເຫັນວ່ານ້ອງມີຄວາມສາມາດເຮັດໄດ້ດີ. ນ້ອງຊ່ວຍຊຸມຊົນໄດ້ ແລະ ເຫັນເຖິງໂອກາດຕ່າງໆທີ່ນ້ອງໄດ້ຮັບຈາກອາຊີບນີ້. ເມື່ອຫຼາຍປີຜ່ານມາ, ນ້ອງໄດ້ເດີນທາງໄປທັດສະນະສຶກສາທີ່ປະເທດກຳປູເຈຍ. ບໍ່ສະເພາະແຕ່ນ້ອງເປັນຄົນທຳອິດຂອງບ້ານທີ່ໄດ້ເດີນທາງໄປຕ່າງປະເທດເທົ່ານັ້ນ, ນ້ອງກໍຍັງໄດ້ນັ່ງເຮືອບິນນຳອີກ. ພໍ່ຂອງນ້ອງກໍພາກພູມໃຈໃນຕົວນ້ອງຫຼາຍ. ມາຮອດດຽວນີ້, ນ້ອງຮູ້ສຶກວ່າຄວາມຝັນຂອງນ້ອງກາຍເປັນຈິງ. ນ້ອງໄດ້ເຫັນການປ່ຽນແປງ ແລະ ການພັດທະນາຕ່າງໆ ທີ່ລາຍການຂອງນ້ອງນຳມາສູ່ຊຸມຊົນ, ໂດຍສະເພາະແມ່ນບັນດາເອື້ອຍນ້ອງແມ່ຍິງ. ການທີ່ໄດ້ເຮັດວຽກໃນວິທະຍຸຊຸມຊົນເຮັດໃຫ້ນ້ອງມີຄວາມໝັ້ນໃຈຫຼາຍ ແລະ ເຊື່ອໝັ້ນວ່ານ້ອງສາມາດຊ່ວຍໃຫ້ຊີວິດຂອງຜູ້ອື່ນດີຂຶ້ນໄດ້. ສະບາຍດີ ມິດຮັກແຟນລາຍການທຸກໆທ່ານທີ່ກຳລັງໃຫ້ກຽດຕິດຕາມຮັບຟັງລາຍການທີ່ໄດ້ອອກອາກາດວິທະຍຸໃນມື້ນີ້ ຈາກທາງວິທະຍຸຊຸມຊົນບັນດາເຜົ່າເພື່ອການພັດທະນາເມືອງທ່າແຕງ.